ມີຕຶກສູງໜາແໜ້ນທີ່ສຸດໃນປະເທດລາວ ເທົ່າທີ່ວ່າຄູດອຍເຄີຍເຫັນມາ ພໍ່ແມ່ພີ່ນ້ອງເນາະ. ນີ້ ໂອ້ ທາງນັ້ນຄວາມຄັກ ພໍ່ແມ່ພີ່ນ້ອງເອີຍ. ແມ່ນອັນນີ້ບໍ່ ເມືອງຢູໂຣບໃນປະເທດລາວນະ? ໜ້າຈະແມ່ນ. ຢາກອາບນ້ຳນີ້ແຫຼະ. ໂອ້ ອາບໄດ້ບໍ່? ບໍ່ຮູ້ ເພາະວ່າບໍ່ເຄີຍເຫັນແບບນີ້ຢູ່ໃນລາວ ພໍ່ແມ່ພີ່ນ້ອງເນາະ. ເປັນເມືອງຢູໂຣບຢູ່ໃນລາວ ພໍ່ແມ່ພີ່ນ້ອງເອີຍ. ໂອ້ ໂທ້ ຄວາມຄັກເລີຍ. ທາງເທິງພຸ້ນກໍຈະມີຄົວ. ໂອ້ ໂທ້ ວ່າໃໝ່ເບິ່ງ ວ່າໃໝ່. ເມືອງຢູໂຣບເດ້ ຍິນເຂົາເຈົ້າ. ກາບທັກທາຍສະບາຍດີເດີພີ່ນ້ອງເນາະ. ໂດຍ ຕອນນີ້ເຮົາຢູ່ໃສ? ບໍ່ຄິດບໍ່ຝັນວ່ານີ້ຈະເປັນປະເທດລາວເນາະ. ນີ້ແທ້ອະລັງການສຸດ ພໍ່ແມ່ພີ່ນ້ອງ. ແຕ່ທາງເຂົ້າມາເປັນທາງຄອນກຣີດເບິດເລີຍ. ໂອ້ ໂທ້ ນີ້ ນີ້ຕຶກອັນເຈົ້າຂົວ ເບິ່ງອັນນີ້ ຄືຊິແມ່ນ ເບິ່ງທາງຫຼັງເຮົານີ້ ຄວາມຄັກ ມີຊ້າງ ມີຮູບປັ້ນ ມີອະໄລທຳໄມ ໂອ້ ງາມເນາະ. ພໍ່ແມ່ພີ່ນ້ອງເນາະ ກະເປີດພາບມາ ພໍ່ແມ່ພີ່ນ້ອງເນາະ ຢູ່ກັບຄູດອຍ ແລ້ວກະບ່າວລີ ແລ້ວກະບ່າວດຳ ກັບທີມງານຂອງພວກເຮົາ. ຕອນນີ້ເຮົາຢູ່ທີ່ນາດານ ພໍ່ແມ່ພີ່ນ້ອງເນາະ ກະຄືຢູ່ທີ່ນາດານ ທີ່ວ່າຈະເຂົ້າໄປຢູ່ທີ່ຄາຊິໂນ ຫຼືວ່າສາມຫຼ່ຽມຄຳ ພໍ່ແມ່ພີ່ນ້ອງເອີຍເນາະ ສາມຫຼ່ຽມທອງຄຳເນາະ. ນີ້ກະຕອນນີ້ເປັນໜ້າດ່ານນີ້ ບໍ່ທັນເປັນດ່ານ. ຖ້າຫາກວ່າຈະເຂົ້າໄປທາງໃນ ກໍຄືເຮົາຕ້ອງຜ່ານໜ້າດ່ານ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືເປັນທາງຜ່ານທີ່ວ່າເຮົາຈະໄປພາລະກິດເນາະ. ແມ່ນໆ ແມ່ນ. ແລ້ວກະເຮົາມາຮອດບ່ອນນີ້ປຸບ ພໍ່ແມ່ພີ່ນ້ອງເນາະ ກໍຄືໜຶ່ງໃນນີ້ກໍຄືທີມງານຂອງພວກເຮົາ ກໍຄືບ່າວດຳ. ໂດຍ. ເຄີຍມາບໍ່? ຍັງບໍ່ເຄີຍມາ ຈັກ ຍັງບໍ່ເຄີຍເຫັນຈັກເທື່ອເນາະ. ອັນນີ້ເປັນຄັ້ງແລກທີ່ໄດ້ຜ່ານມາແຖວນີ້ນະ ກໍເລີຍເນີ້ຍ ຂໍນະ ຂໍທັງຄູດອຍທັງບ່າວລີໃຫ້ເພິ່ນພາມາເລາະ ຢາກເຫັນພີ່ນ້ອງ. ເປັນຈັ່ງໃດ ເບິ່ງຈາກຮູບການພາຍນອກເປັນຈັ່ງໃດ? ຄືຈັ່ງບໍ່ແມ່ນປະເທດລາວ ຄືຈັ່ງ ບໍ່ຄິດບໍ່ຝັນວ່າຈະເປັນປະເທດລາວແມ່ນບໍ່? ກໍຄືທາງມັນງາມແຮງເນາະ ໂອ້ ມັນຄັກອີ່ຫຼີ. ນີ້ ເບິ່ງແຄມທາງກໍຄືຕົ້ນໄມ້ ປາ ໂທ້ ເປັນຄອນກຣີດໝົດລະ. ນີ້ພໍ່ແມ່ພີ່ນ້ອງເນາະ ກໍເປັນທາງເຂົ້າຄາຊິໂນ ພໍ່ແມ່ພີ່ນ້ອງເອີຍເນາະ. ດຽວຄູດອຍກັບບ່າວລີກໍຈະພາບ່າວດຳລອງເຂົ້າໄປເບິ່ງ ສຳຜັດທາງໃນເບິ່ງວ່າມັນເປັນແນວໃດເນາະ ວ່າມັນງາມຫຼືວ່າບໍ່ງາມ ຫຼືວ່າມັນເປັນແນວໃດ ພໍ່ແມ່ພີ່ນ້ອງເອີຍເນາະ. ກະ ບາງທີພວກເຮົາເຂົ້າໄປນີ້ເນາະ ອາດຊິບໍ່ອອກອີກ ມາອີກເລີຍກໍໄດ້ ຕິດໃຈທາງໃນ. ແຕ່ເນາະ ເມື່ອປີ ກໍຄືຊ່ວງຫຼັງໆນີ້ເນາະ ໄດ້ຍິນວ່າເປັນຫຍັງ ເປັນສູນລວມຂອງສະແກມເມີ. ແຕ່ວ່າຕອນນີ້ກໍຄືເຮົາເຫັນເປັນຕຳຫຼວດເປັນເອີຍ ກໍໄດ້ມາພັງທະລາຍໝົດແລ້ວເນາະ. ກໍຄິດວ່າມັນໜ້າຈະບໍ່ມີແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ແມ່ນ ກໍຈະລອງເຂົ້າໄປເບິ່ງ ແຕ່ວ່າບໍ່ຮູ້ວ່າຈະເຂົ້າໄດ້ຫຼືບໍ່ ເພາະວ່າເຮົາກໍບໍ່ໄດ້ເຂົ້າມາດົນ ພໍ່ແມ່ພີ່ນ້ອງເອີຍ. ກະເບິ່ງຮູບພາບພາຍນອກ ບັດປະຈຳຕົວກັນເນາະ. ໂທ້ ນີ້ກວດເຫັນບໍ່? ເຫັນແລ້ວ ພຸ້ນນີ້ ກວດໃຫ້ນີ້ ກວດເບິ່ງບັດປະຈຳຕົວ. ໂທ້ ພໍ່ແມ່ພີ່ນ້ອງເນາະ ນີ້ ດຽວເຮົາຈະເຂົ້າໄປເບິ່ງ ພໍ່ແມ່ພີ່ນ້ອງເອີຍ ທາງໃນວ່າມັນເປັນແນວໃດເນາະ. ດຽວເຮົາຄ່ອຍໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງເອີຍ. ນີ້ພີ່ນ້ອງເນາະ ຕອນນີ້ເຮົາກໍເຂົ້າມາທາງໃນເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ໂອ້ ໂທ້ ຕຶກນີ້ ທາງເປັນທາງສີ່ເລນ ພໍ່ແມ່ພີ່ນ້ອງເນາະ. ໂອ້ ຫົກເລນ. ໂອ້ ຕົ້ນໄມ້. ໂອ້ ໂທ້ ພໍ່ແມ່ພີ່ນ້ອງເນາະ ຕຶກສຸດຍອດເລີຍ ພໍ່ແມ່ພີ່ນ້ອງເນາະ ຕຶກ ໂອ້ ໂທ້ ກໍຄືໜາແໜ້ນສຸດເລີຍ ພໍ່ແມ່ພີ່ນ້ອງເນາະ. ນີ້ກໍຄືຕິດກັນເລີຍ ພໍ່ແມ່ພີ່ນ້ອງ ສະເພາະຕຶກເນາະ. ໂອ້ ໂທ້ ຄວາມສູງ ພໍ່ແມ່ພີ່ນ້ອງເອີຍເນາະ. ນີ້ກໍຄືເປັນບ່ອນທີ່ວ່າມີຕຶກສູງໜາແໜ້ນທີ່ສຸດ ພໍ່ແມ່ພີ່ນ້ອງ ເທົ່າທີ່ວ່າຄູດອຍເຄີຍເຫັນມາ ຢູ່ທີ່ປະເທດລາວ ພໍ່ແມ່ພີ່ນ້ອງເນາະ. ນີ້ ໂອ້ ໂທ້ ຊື່ດິ ນັ້ນນະ ຊື່ ໂອ້ ພໍ່ແມ່ພີ່ນ້ອງເນາະ. ວົງວຽນເລີຍ ອອກທາງນີ້ເລີຍ ວົງວຽນອອກທາງນີ້ເລີຍ. ເອີ ອໍ ສູງດີພໍ່ແມ່ພີ່ນ້ອງເນາະ. ຕອນນີ້ເຮົາກໍຢູ່ທີ່ ຄືທາງໃນຂອງສາມຫຼ່ຽມຄຳພໍ່ແມ່ພີ່ນ້ອງເນາະ ເຊິ່ງວ່າເປັນເສດຖະກິດສາມຫຼ່ຽມຄຳ ທີ່ວ່າມີຊາຍແດນຕິດກັບສາມປະເທດພໍ່ແມ່ພີ່ນ້ອງເນາະ ກະເປັນເຂດເສດຖະກິດພໍ່ແມ່ພີ່ນ້ອງເນາະ ກະມີທັງໄທ ລາວ ພະມ້າພໍ່ແມ່ພີ່ນ້ອງເນາະ. ໂອ້ໂທ້ ນີ້ເບິ່ງຖະໜົນຫົນທາງນີ້ພໍ່ແມ່ພີ່ນ້ອງເນາະ ໂອ້ ຄັກເນາະ ຄັກ ອະລັງການສຸດ ເປັນຈັ່ງໃດບ່າວລີ? ແລ້ວກໍສະອາດສະອ້ານເນາະ ແມ່ນເນາະ. ໂອ້ ງາມອີ່ຫຼີພໍ່ແມ່ພີ່ນ້ອງເນາະ ກໍເບິ່ງ ກໍຄືຂີ້ເຫຍື້ອນີ້ບໍ່ມີເລີຍພໍ່ແມ່ພີ່ນ້ອງເນາະ ນີ້ ແລ້ວກໍພິເສດ ພິເສດພໍ່ແມ່ພີ່ນ້ອງເນາະ ນີ້ ທາງໜ້າຂອງຄູດອຍນີ້ເນາະ ນີ້ ໂຕນີ້ກໍຈະເປັນໂຮງແຮມທີ່ວ່າເດັ່ນທີ່ສຸດໃນສາມຫຼ່ຽມຄຳ ເປັນໂຮງແຮມລະດັບຫ້າດາວພໍ່ແມ່ພີ່ນ້ອງເນາະ ກໍຄືເປັນດາລາ ຫຼືວ່າຄົນດັງ ຄົນຕ່າງປະເທດທີ່ວ່າມາພັກຢູ່ສາມຫຼ່ຽມຄຳນີ້ ກໍຄືໂຮງແຮມໂຕນີ້ຈະເປັນໂຮງແຮມອັນດັບໜຶ່ງ ໂຮງແຮມອັນດັບຫ້າດາວ ກໍຄືໂຮງແຮມດອກງິ້ວຄຳເນາະ ເປັນໂຮງແຮມດອກງິ້ວຄຳ ເປັນໂຮງແຮມລະດັບຫ້າດາວພໍ່ແມ່ພີ່ນ້ອງເອີຍເນາະ ນີ້. ອໍ ກໍໃນນີ້ກໍຈະມີ ໂອ້ ມີນ້ຳພຸ ແຖວນີ້ນີ້ຕອນຄ່ຳນີ້ຈະງາມພໍ່ແມ່ພີ່ນ້ອງເນາະ ເພາະວ່າມັນມີນ້ຳພຸຂຶ້ນເນາະ ຕອນຄ່ຳນີ້ກໍຈະຄືມັນຈະມີຄົນເຕັມແຖວນີ້ພໍ່ແມ່ພີ່ນ້ອງເນາະ ເພາະວ່າມັນເປັນສວນສາທາລະນະເນາະ. ນີ້ບ່ອນເພິ່ນມາຍ່າງຫຼິ້ນເປັນຄູ່ເປັນອັນນັ້ນ ນີ້ ບ່າວດຳ ບ່ອນນີ້ນີ້ ມາຕອນຄ່ຳນີ້ຄົນຈະເຕັມເດ້ ເປັນແບບເປັນໜຸ່ມສາວ ແລ້ວກໍມາຍ່າງຫຼິ້ນ ແບບເຂົາຈະເປີດນ້ຳພຸຢູ່ນີ້ນະ ເປັນນ້ຳພຸງາມສຸດເລີຍບ່ອນນີ້ນະ. ມັນຈະເປັນນ້ຳພຸ ເຂົາຈະເປີດຮອດຕອນແລງ ມັນຈະເປີດ ເພາະວ່າດຽວນີ້ມັນຮ້ອນ ແລ້ວກໍມັນບໍ່ມີຄົນມາ. ນີ້ ສຸດເລີຍພໍ່ແມ່ພີ່ນ້ອງເນາະ ນີ້ ໂອ້ ຕຶກ ຖືວ່າຢູ່ບ່ອນນີ້ພໍ່ແມ່ພີ່ນ້ອງເນາະ ຢູ່ເຂດເສດຖະກິດສາມຫຼ່ຽມຄຳນີ້ ເປັນບ່ອນ ຖືວ່າເປັນບ່ອນທີ່ວ່າມີຕຶກສູງຫຼາຍທີ່ສຸດເນາະ. ກໍຄືລາຍລະອຽດກໍຄູດອຍກໍບໍ່ໄດ້ຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ດຽວເອົາໄວ້ຂາກັບ ແລ້ວກໍຄູດອຍຈະຣີວິວໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ເບິ່ງ ເພາະວ່າດຽວນີ້ຕອນເຂົ້າມາຄູດອຍເປັນໂຊເຟີລົດ ໃຫ້ບ່າວດຳໄດ້ຊົມເຕັມທີ່ພໍ່ແມ່ພີ່ນ້ອງເອີຍເນາະ. ຂອບໃຈ ຂອບໃຈທາງຄູດອຍນຳ ມື້ນີ້ ປ້າໂທ້ ເສຍສະຫຼະ ພາບ່າວດຳມາເລາະມາຫຼິ້ນພີ່ນ້ອງ ປ້າໂທ້ ເປີດຫູເປີດຕາສຸດ. ເປັນຈັ່ງໃດຕຶກ? ໂອ້ໂທ້ ຖືວ່າເປັນອັນດັບໜຶ່ງຂອງປະເທດລາວເລີຍເນາະ ທີ່ວ່າມີຕຶກຫຼາຍ. ເທົ່າທີ່ບ່າວດຳເຄີຍໄປເຫັນມາເນາະພີ່ນ້ອງເນາະ ກະບ່າວດຳວ່າອັນນີ້ແຫຼະ ຄືເຂດທີ່ວ່າມີຕຶກສູງໜາແໜ້ນທີ່ສຸດໃນປະເທດລາວ. ຄັນວັດເລື່ອງຄວາມສູງເນາະ ໂດດໆ ມັນອາດຊິບໍ່ເດັ່ນເທົ່າກັບບ່ອນອື່ນ ແຕ່ຄັນເວົ້າເລື່ອງຄວາມໜາແໜ້ນນີ້ ຄິດວ່າອັນນີ້ໜ້າຊິສຸດໆລະ. ໂອເຄ ສະເພາະເທົ່າທີ່ບ່າວດຳເຄີຍໄປເຫັນມາເນາະ. ດຽວຄູດອຍຈະພາບ່າວດຳກັບບ່າວລີໄປຢູ່ທີ່ເກາະດອນຊາວ ບ່ອນທີ່ວ່າມີ ບ່ອນນັ້ນເປັນບ່ອນທີ່ວ່າປະມານເດືອນ 2 ຫຼືວ່າທ້າຍເດືອນ 1 ນັ້ນແຫຼະ ຫຼືວ່າເດືອນ 2 ປະມານທ້າຍເດືອນ 1 ນັ້ນແຫຼະ ຫຼືວ່າທ້າຍເດືອນ 2 ຄູດອຍກໍບໍ່ແນ່ໃຈເນາະ. ມັນຈະມີຄົບທຸກຢ່າງເລີຍ. ມີແມ່ນຫຍັງແດ່? ເຂົາຫຼິ້ນກໍຄືຕີມວຍ ປະກວດນາງງາມ ແລ້ວກໍອາໄລທຳໄມໂຕທີ່ວ່າເຂົາອັນນັ້ນ ກໍຄືຄົບທຸກຢ່າງເລີຍ ມີການແຂ່ງຂັນກິລາ. ດອນຊາວນີ້ໃຫຍ່ອະ? ກະບໍ່ໃຫຍ່ຫຼາຍ ດຽວຈະພາໄປເບິ່ງກັບຕາຕົວເອງເລີຍ. ໂອເຄ ໂອ້ ດີໃຈ ດີໃຈ ມື້ນີ້ຊິໄດ້ເປີດຫູເປີດຕາ. ຕອນນີ້ເຮົາກະມາຢູ່ທີ່ຈຸດໃຈກາງຂອງສາມຫຼ່ຽມຄຳ ພໍ່ແມ່ພີ່ນ້ອງເນາະ ນີ້. ໂອ້ ຕຶກຄວາມສູງ ພໍ່ແມ່ພີ່ນ້ອງເອີຍເນາະ ນີ້. ໂອ້ ເປັນເຂດທີ່ວ່າມີຕຶກໜາແໜ້ນ ມີຕຶກສູງໜາແໜ້ນທີ່ສຸດໃນປະເທດລາວ ເທົ່າທີ່ວ່າຄູດອຍເຄີຍເຫັນມາ ພໍ່ແມ່ພີ່ນ້ອງເນາະ ນີ້. ອໍ ໂທ້ ນີ້ ໂຕນີ້ຈະເປັນທາງໜ້າຂອງໂຮງແຮມດອກງິ້ວຄຳ ພໍ່ແມ່ພີ່ນ້ອງເນາະ ນີ້. ໂອ້ ໂທ້ ບ່ອນນີ້ ພໍ່ແມ່ພີ່ນ້ອງເນາະ ນີ້. ປາໂທ້ ອັນນີ້ເປັນສະວ່າຍນ້ຳ ພໍ່ແມ່ພີ່ນ້ອງເອີຍເນາະ ນີ້. ປາ ທາງນັ້ນຄວາມຄັກ ພໍ່ແມ່ພີ່ນ້ອງເອີຍ. ແມ່ນອັນນີ້ບໍ່ ເມືອງຢູໂຣບໃນປະເທດລາວນະ? ໜ້າຈະແມ່ນ. ຮ້ານນວດສະປາໄທທຳມະຊາດ. ໂອ້ ໂທ້ ພໍ່ແມ່ພີ່ນ້ອງເອີຍ. ຜູ້ດອຍ ຢາກອາບນ້ຳນີ້ແຫຼະ. ໂອ້ ອາບໄດ້ບໍ່? ບໍ່ຮູ້. ໂອ້ ຄືຄັກເນາະ ອາບແດດເນາະ ອາບ ປ້າ ໂຕ ລອງບໍ່? ມີສະນ້ຳແບບສີ. ໂອ້ ໂອ້ ເຂົາຈະເພິ່ນເຮັດແນວໃດ ນີ້ ຖ້າໄດ້ອາບນ້ຳແບບນີ້ນີ້ ອາຍຸຈະເພີ່ມຂຶ້ນ 1 ປີເລີຍ. ເປັນຕາອາບແທ້. ນີ້ພໍ່ແມ່ພີ່ນ້ອງເນາະ ນີ້ ໂອ້ ພໍ່ແມ່ພີ່ນ້ອງເນາະ ບ່ອນນີ້ຄູດອຍຫາເຄີຍເຫັນມື້ນີ້ເປັນຄັ້ງແລກ ພໍ່ແມ່ພີ່ນ້ອງເອີຍເນາະ ບໍ່ເຄີຍມາເຫັນຈັກເທື່ອ ພໍ່ແມ່ພີ່ນ້ອງເນາະ. ນີ້ ໂອ້ ໂທ້ ສະວ່າຍນ້ຳ ໂອ້ ນ້ຳຄວາມຂຽວຄວາມໃສ ພໍ່ແມ່ພີ່ນ້ອງເອີຍ. ໂອ້ ໂທ້ ຖ້າຫາກວ່າໄດ້ລົງຫຼິ້ນນີ້ຄືຊິຄັກສຸດ ພໍ່ແມ່ພີ່ນ້ອງເນາະ. ນີ້ ທາງລຸ່ມກໍອາດຈະເປັນນ້ຳ ພໍ່ແມ່ພີ່ນ້ອງເນາະ. ຕົວນີ້ຄ້າຍໆແບບວ່າມັນຢູ່ທີ່ດາດຟ້າ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ແລ້ວກໍທີ່ປະຈັກຕາ ພໍ່ແມ່ພີ່ນ້ອງເນາະ ນີ້ ຢູ່ທາງເບື້ອງຂວາມືຂອງຄູດອຍ ພໍ່ແມ່ພີ່ນ້ອງເອີຍເນາະ ກໍຄືມັນຄ້າຍໆແບບເຮົາເຄີຍເຫັນຢູ່ໃນທີວີ ແບບຢູ່ໃນຢູໂຣບ ພໍ່ແມ່ພີ່ນ້ອງເນາະ ກໍເປັນແບບຕ່າງປະເທດເນາະ ກໍຄືເປັນປະເທດຢູໂຣບ ກໍຄືເປັນເຢຍລະມັນ ເປັນຝຣັ່ງ ເປັນ ໂອ້ ໂທ້ ແບບຄື ແຕ່ວ່າເຮົາເຫັນຢູ່ໃນໜັງຢູ່ຕ່າງປະເທດ ພໍ່ແມ່ພີ່ນ້ອງເນາະ ຢູ່ແຖວສະຫະລັດອາເມລິກາ ຫຼືວ່າຢູ່ແຖວຢູໂຣບ ພໍ່ແມ່ພີ່ນ້ອງເນາະ ແຕ່ວ່າບໍ່ເຄີຍເຫັນແບບນີ້ຢູ່ໃນລາວ ພໍ່ແມ່ພີ່ນ້ອງເນາະ. ເປັນເມືອງຢູໂຣບຢູ່ໃນລາວ ພໍ່ແມ່ພີ່ນ້ອງເອີຍ. ໂອ້ ໂທ້ ຄວາມຄັກເລີຍ ທາງເທິງພຸ້ນກໍຈະມີຄົວ ໂອ້ ໂທ້ ສຸດຍອດ ພໍ່ແມ່ພີ່ນ້ອງເນາະ. ນີ້ ໂຕນີ້ກໍຈະເປັນທາງໜ້າເນາະ ທາງໜ້າຂອງໂຮງແຮມດອກງິ້ວຄຳ ພໍ່ແມ່ພີ່ນ້ອງເອີຍເນາະ. ນີ້ ໂອ້ ໂທ້ ໃຫຍ່ສູງ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ໂທ້ ຄວາມຫຼູຄວາມຫຼາ ພໍ່ແມ່ພີ່ນ້ອງເນາະ. ກະບ່ອນນີ້ຖືວ່າເປັນບ່ອນໃຈກາງຂອງສາມຫຼ່ຽມຄຳເລີຍ ພໍ່ແມ່ພີ່ນ້ອງເນາະ. ບ່ອນນີ້ເປັນບ່ອນທີ່ວ່າມີນັກທ່ອງທ່ຽວເນາະ ຖືວ່າຄົນລວຍມາພັກມາອາໄສຢູ່ ພໍ່ແມ່ພີ່ນ້ອງເອີຍ. ໂອ້ ໂທ້ ສຸດຍອດອີ່ຫຼີ. ຢາກເຂົ້າໄປເບິ່ງທາງໃນວ່າມັນຈະເປັນຈັ່ງໃດ. ຢາກເຂົ້າໄປເບິ່ງບໍ່? ຢາກເຂົ້າໄປນອນບໍ່? ຢາກເຂົ້າໄປພັກບໍ່? ໂອ້ຍ ຢາກນອນຫຼັບໂພດເລີຍ ຊິບໍ່ຕື່ນ. ໂອ້ ໂທ້ ໂຮງແຮມດອກງິ້ວຄຳ ອະລັງການອີ່ຫຼີເນາະ. ໂອ້ ຖືວ່າເປັນໂຮງແຮມ. ໂອ້ ທາງພຸ້ນມີສະພານນະ. ຕັ້ງແຕ່ວ່າເຄີຍເຫັນ ຕັ້ງແຕ່ເຄີຍເຫັນຢູ່ທີ່ໃນລາວນີ້ ກໍຄືອັນນີ້ເປັນອັນດັບໜຶ່ງເລີຍ ພໍ່ແມ່ພີ່ນ້ອງເນາະ. ເປັນໂຮງແຮມທີ່ວ່າຫຼູອັນດັບໜຶ່ງເລີຍ. ອໍ ໂທ້ ອັນນີ້ເມືອງຫຍັງ ບ່າວດຳ? ເມືອງຫຍັງນີ້? ເມືອງຢູໂຣບເດ້. ວ່າໃໝ່ເບິ່ງ ວ່າໃໝ່. ເມືອງຢູໂຣບເດ້. ໄດ້ຍິນເຂົາເຈົ້າເວົ້າຫຍັງຊັ້ນ? ເມືອງຢູໂຣບໃນລາວ ແມ່ພີ່ນ້ອງເນາະ. ປ້າ ມັນ ສຳນຽງບ່າວດຳຖືກຢູ່ບໍ່? ຖືກ ແບບມັນຄ້າຍໆແບບວ່າມັນຢູ່ຕິດທະເລເນາະ. ໂອ້ ພໍ່ແມ່ພີ່ນ້ອງ ງາມແຮງ. ຢູ່ໃນເຂດເສດຖະກິດພິເສດສາມຫຼ່ຽມທອງຄຳ ເປັນທຸກຢ່າງນະ. ສຸດຍອດອີ່ຫຼີ ພໍ່ແມ່ພີ່ນ້ອງເນາະ. ມາຈາກມືມະນຸດສ້າງ. ເມືອງຢູໂຣບໃນປະເທດລາວ ພໍ່ແມ່ພີ່ນ້ອງເອີຍ. ໂອ້ ໂທ້ ສຸດຍອດອີ່ຫຼີ ສຸດຍອດອີ່ຫຼີ. ນີ້ ອ້ອມແອ້ມດ້ວຍບັນດາຕຶກຕ່າງໆ ພໍ່ແມ່ພີ່ນ້ອງເອີຍ. ໂທ້ ໂອ້ ຄົນຢູ່ເທິງພຸ້ນ ຖ່າຍຄລິບເຮົາ ເຮົາກໍຖ່າຍຄລິບເພິ່ນຢູ່ເທິງພຸ້ນ. ໂອ້ ຄົນໄປພັກ ຢ່າເຮັດຈັ່ງຊັ້ນແຫຼະ ຢ່າບາຍບາຍ. ໂອ້ ອະລັງການອີ່ຫຼີ ພໍ່ແມ່ພີ່ນ້ອງເອີຍເນາະ. ສຸດຍອດ ສຸດຍອດ. ຕອນນີ້ຄູດອຍກະພາ ກໍຄືບ່າວດຳກັບບ່າວລີເນາະ ເຂົ້າມາຢູ່ທີ່ສວນສາທາລະນະນະ ພໍ່ແມ່ພີ່ນ້ອງເອີຍເນາະ. ເວົ້າບໍ່ຄ່ອຍຄ່ອງປານໃດ ກະເປັນບ່ອນທີ່ວ່າເພິ່ນມາແລ່ນຫຼິ້ນ ມາອອກກຳລັງກາຍ ມາເບິ່ງ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຊ່ວງຍາມນີ້ດອກໄມ້ມັນຈະບໍ່ຄ່ອຍງາມ ພໍ່ແມ່ພີ່ນ້ອງເນາະ. ນີ້ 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 ຕົ້ນງິ້ວ ພໍ່ແມ່ພີ່ນ້ອງເນາະ. ເປັນເກາະດອນສາວ ຫຼືວ່າດອກງິ້ວບານ. ຮອດເວລາເດືອນ 1 ເດືອນ 2 ກໍຄືດອກງິ້ວບານ ກໍຄືເພິ່ນຈະມີການຈັດເທດສະການ ພໍ່ແມ່ພີ່ນ້ອງເນາະ ກໍຄືເປັນການຫຼິ້ນສະເຫຼີມສະຫຼອງ ພໍ່ແມ່ພີ່ນ້ອງເອີຍ. ໂທ້ ໂທ້ ຊ່ວງນີ້ເພິ່ນບໍ່ໄດ້ບູລະນະເທື່ອ ເພິ່ນຈະປິດ. ແມ່ນໆໆໆ ນີ້ ເພາະວ່າຊ່ວງນີ້ເພິ່ນບໍ່ໄດ້ບູລະນະເທື່ອ ດຽວມໍ່ໆຊິຮອດ ເພິ່ນຊິຫຼິ້ນແລ້ວກໍເພິ່ນບູລະນະ ມັນຈະງາມແຮງ. ແຖວນີ້ກໍຄືເພິ່ນຈະປ່ອຍປາ ມັນຈະມີປາຄຳ ປາເງິນ ມານີ້. ແລ້ວກໍເພິ່ນປ່ອຍປາ ແລ້ວບ່ອນນີ້ມັນຈະເປັນອັນ ຄືອາຍນ້ຳມັນເດ້ ມັນຈະມີອາຍນ້ຳອອກມາ. ນີ້ ຕົວນີ້ເປັນຕູບແບບຮັງນົກ ພໍ່ແມ່ພີ່ນ້ອງເນາະ. ປາໂທ້ ນີ້ ແຕ່ວ່າຕອນນີ້ເພິ່ນຍັງບໍ່ໄດ້ບູລະນະເທື່ອ ພໍ່ແມ່ພີ່ນ້ອງເນາະ. ນີ້ ມາກໍຄືເອົາເຕັນມານອນ ພໍ່ແມ່ພີ່ນ້ອງເນາະ. ນີ້ ມານັ່ງຫຼິ້ນກໍຄືພັກຜ່ອນ ແລ້ວກໍຊື້ໂນ່ນນັ້ນນີ້ ແລ້ວກໍເອົາສາດມາປູ ແລ້ວກໍກິນຢູ່ບ່ອນນີ້ ພໍ່ແມ່ພີ່ນ້ອງເອີຍເນາະ. ຈຸດເດັ່ນຈະຢູ່ທາງໜ້າ ພໍ່ແມ່ພີ່ນ້ອງ ບ່ອນທີ່ວ່າເພິ່ນມັກມາຖ່າຍຮູບ. ປາໂທ້ ກໍຄືງາມແຮງ ພໍ່ແມ່ພີ່ນ້ອງເນາະນີ້. ໂອ້ໂທ້ ນີ້ ພໍ່ແມ່ພີ່ນ້ອງເນາະ ຈຸດເດັ່ນບ່ອນນີ້ ພໍ່ແມ່ພີ່ນ້ອງເນາະ ກໍຢູ່ທີ່ສວນສາທາລະນະເນາະ ກໍຄືຈຸດເດັ່ນຂອງຕົວນີ້ກໍຄືເປັນຮູບປັ້ນຕົວນີ້ ພໍ່ແມ່ພີ່ນ້ອງເນາະ. ກໍມັນມີຄວາມໝາຍຂອງມັນ ພໍ່ແມ່ພີ່ນ້ອງເນາະ ຮູບຕົວນີ້ ແຕ່ວ່າຄູດອຍລືມ ພໍ່ແມ່ພີ່ນ້ອງເອີຍເນາະ. ກໍຂໍ້ມູນອາດບໍ່ຄ່ອຍລະອຽດ ແລ້ວກໍຄູດອຍກໍບໍ່ຢາກທີ່ວ່າຈະພັນລະນາ ພໍ່ແມ່ພີ່ນ້ອງເນາະ ບໍ່ຢາກຈະບັນຍາຍ ເພາະວ່າຖ້າຫາກວ່າຄູດອຍບອກຂໍ້ມູນຜິດພາດ ກໍຄືຢ້ານມັນຈະບໍ່ອັນນັ້ນ ພໍ່ແມ່ພີ່ນ້ອງເອີຍເນາະ. ກໍເປັນຮູບປັ້ນ ກໍຄືເຄິ່ງຄົນເຄິ່ງອັນນັ້ນ ພໍ່ແມ່ພີ່ນ້ອງເນາະ. ນີ້ຈະຕັ້ງແຕ່ນີ້ ຕັ້ງແຕ່ບ່ອນນີ້ເນາະ ນີ້ ແລ້ວກໍອັນນີ້ກໍເປັນມື ພໍ່ແມ່ພີ່ນ້ອງເອີຍເນາະ. ນີ້ກໍເປັນຮູບທີ່ວ່າແບບເຄິ່ງຄົນເຄິ່ງຫົວ ພໍ່ແມ່ພີ່ນ້ອງເອີຍເນາະ. ນີ້ເປັນຮູບປັ້ນທີ່ວ່າໃຫຍ່ ໂອ້ ຂະໜາດມືນີ້ອຸ້ມບ່າວດຳໄດ້ເລີຍ ມືນີ້. ບ່າວດຳນີ້ເຂົ້າໄປນອນຢູ່ໃນອຸ້ມມືນີ້ໄດ້ແບບສະບາຍໆ. ກະຕົງນີ້ກະຄືເປັນສວນດອກງິ້ວ ຫຼືວ່າເກາະດອນຊາວ ພໍ່ແມ່ພີ່ນ້ອງເນາະ ລະຫວ່າງ ແມ່ນນີ້ລະ ແມ່ນ ໂດຍ ຕົງນີ້ນັ້ນແຫຼະ ເກາະດອນຊາວ ບ່ອນທີ່ວ່າເພິ່ນເປີດຫຼິ້ນ ກໍຄືປະກວດນາງງາມ ປະກວດຮ້ອງເພງ ຕີມວຍ ອະໄລທຳໄມ ກະເປັນຊ່ວງທີ່ວ່າດອກງິ້ວຕົວນີ້ມັນບານ ເພິ່ນວ່າເທດສະການງານດອກງິ້ວບານ. ເຂົ້າໃຈວ່າດອນຊາວມັນຊິເປັນອີກເກາະໜຶ່ງທີ່ວ່າແບບແຍກອອກມານະ ຈະມີນ້ຳອອກຢູ່ນີ້ລະ. ແມ່ນໆ ແຕ່ກີ້ມັນມີນ້ຳ ແຕ່ກີ້ນ້ຳມັນຄັນທີ່ ນ້ຳຄອງມັນ ນ້ຳຄອງມາທາງນີ້ແຫຼະ ນ້ຳຄອງມາທາງນີ້ແຫຼະເນາະ ນີ້ ທາງນີ້ ແຕ່ວ່າດຽວນີ້ເພິ່ນຖົມໄປໝົດແລ້ວ ເພິ່ນຖົມເອົານ້ຳຄອງມາພີ້ເລີຍ. ແຕ່ກີ້ນ້ຳຄອງມັນຈະມາພີ້ ນີ້ ມັນຈະລົງມາພີ້ ແຕ່ວ່າ ເປັນໃຈກາງເກາະເນາະ. ແມ່ນໆ ຕົວນີ້ຈະເປັນເກາະ ເປັນໃຈກາງ ເປັນດອນ ນ້ຳຄອງຫັ້ນ. ແມ່ນ ແຕ່ວ່າບໍ່ຮູ້ວ່າເພິ່ນ ຄືວ່າເພິ່ນ ຄືວ່າຂຸດເປັນອັນນັ້ນນະ. ແມ່ນ ເພາະວ່າທາງນີ້ເພິ່ນຈະເປັນນ້ຳອ້ອມ ແລ້ວກໍຕົວນີ້ຈະເປັນຢູ່ເຄິ່ງກາງ ເພິ່ນຈະເອີ້ນວ່າເປັນດອນ ເກາະ ເພິ່ນວ່າເປັນເກາະເປັນດອນ ເກາະດອນຊາວ. ແຕ່ວ່າເຄື່ອງຢູ່ໃນນີ້ແພງເດ້ ສຸດເລີຍຄວາມແພງເຄື່ອງຢູ່ໃນນີ້ນະ. ເນາະ ແມ່ນ ເພາະວ່າມັນເປັນເຂດເສດຖະກິດ ແລ້ວກໍມັນເປັນບ່ອນທ່ອງທ່ຽວແດ່. ໄປ ດີໄປຊັ້ນ. ໂອເຄ ພີ່ນ້ອງເນາະ ຕອນນີ້ກໍຄືເຮົາອອກມາຈາກຄາສິໂນເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ຕົວນີ້ເປັນທາງທີ່ວ່າອ້ອມຄາສິໂນ ພໍ່ແມ່ພີ່ນ້ອງເນາະ. ນີ້ ໂອ້ ບ່າວດຳ ນັບເບິ່ງ ຈັກເລນ ໜ້າຈະເປັນທາງທີ່ກວ້າງທີ່ສຸດໃນປະເທດລາວ. ໜຶ່ງ ສອງ ສາມ ສີ່ເລນ. ບໍ່ແມ່ນ ຫ້າເນາະ ຫົກພຸ້ນໂອ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດເລນພຸ້ນເບາະ ແປດເລນພຸ້ນເບາະ ແປດເລນ ທາງແປດເລນ ພໍ່ແມ່ພີ່ນ້ອງ. ອູ້ ທາງທີ່ກວ້າງທີ່ສຸດຢູ່ໃນປະເທດລາວ ບ່ອນນີ້. ມີຢູ່ທີ່ດຽວກໍຄືຢູ່ທີ່ສາມຫຼ່ຽມຄຳ ພໍ່ແມ່ພີ່ນ້ອງເນາະ ຢູ່ທີ່ຄາສິໂນ. ໂອ້ໂຫ ເປັນຈັ່ງໃດບ່າວດຳ ຄວາມທີ່ວ່າເຮົາເຫັນ ກໍຄືຢູ່ທີ່ບ່ອນນີ້ໃນຄັ້ງແລກ ຢູ່ທີ່ສາມຫຼ່ຽມຄຳ. ອະລັງການງານສ້າງ ຄືແບບ ໂອ້ ສຸດຍອດ. ຄືໄປຢູ່ທີ່ຢູໂຣບເລີຍ. ຄືໄປຢູໂຣບເລີຍ ໄດ້ໄປທັງຢູໂຣບ ໄດ້ໄປທັງຈີນ ຈີນ. ໂອ້ໂທ້ ຄືແບບເຮົາບໍ່ຈຳເປັນຕ້ອງເດີນທາງອອກຕ່າງປະເທດກໍໄດ້ແລ້ວ ບັດນີ້ຢູ່ບ້ານເຮົາກໍມີ. ຢູ່ບ່ອນນີ້ທີ່ດຽວ ມີຄົບທັງຢູໂຣບ ທັງຈີນ ແມ່ນ ທັງລາວ. ແມ່ນ. ໂອ້ ຄົບທຸກອັນ. ສຸດຍອດອີ່ຫຼີ. ບ່າວລີເດີ ເປັນຈັ່ງໃດ? ຢາກໃຫ້ມີເສັ້ນທາງມັນນີ້ໄປຮອດບ້ານແຖວ ແບບມັນຄືຊິ ໂອ້ ໂຄດສະບາຍເລີຍນະ. ແມ່ນເນາະ. ຂີ່ລົດລາງກໍຊິບໍ່ໄດ້ເປ ເນາະ. ຄັກເນາະ. ໂອ້ ນອນຢູ່ນີ້ກໍຄັກ ບ່າວລີ. ຜູ້ດອຍນອນເບິ່ງດູ. ນອນບໍ່ໄດ້. ໂອ້ໂທ້ ພໍ່ແມ່ພີ່ນ້ອງເນາະ ກະດົນເຕີບທີ່ວ່າຄູດອຍບໍ່ໄດ້ເຂົ້າມາ ພໍ່ແມ່ພີ່ນ້ອງເນາະ. ກະຖ້າຫາກວ່າມີວຽກມີເອີຍ ກະຈຶ່ງເຂົ້າມາເບິ່ງ ກໍຄືສ່ວນຫຼາຍໄປກະມີວຽກ ພໍ່ແມ່ພີ່ນ້ອງ ເປັນວຽກແບບຄົນຢູ່ບ່ອນໄກ ບ່ອນໄກ ແບບພີ່ນ້ອງຢູ່ບ່ອນໄກມາ ຢາກເຫັນກະພາເພິ່ນເຂົ້າມາ ກະຂີ່ລົດເລາະໆໄປໆມາໆ ກະບໍ່ຄ່ອຍລະອຽດສ່ຳນີ້ ພໍ່ແມ່ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ທີມງານພວກເຮົາສາມຄົນຈະໄດ້ຂໍຕົວລາໄປກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ຫວັງວ່າພໍ່ແມ່ພີ່ນ້ອງຈະຄືເບິ່ງແລ້ວກະມີຄວາມສຸກກັບພວກເຮົາ ຕື່ນຕາຕື່ນໃຈນຳກັບພວກເຮົາ ທີ່ວ່າເຮົາເປັນຄົນບ້ານນອກ ບໍ່ເຄີຍເຫັນ ບໍ່ເຄີຍເປີດຫູເປີດຕາແບບນີ້ ພໍ່ແມ່ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ພວກເຮົາສາມຄົນຂໍຕົວລາໄປກ່ອນ. ສະບາຍດີ. ສະບາຍດີ.